າແດກຢາກຈະມາຊີ້ແຈງໃຫ້ພີ່ນ້ອງລາວໃນໄດ້ເຂົ້າໃຈເພີ່ມເຕີມເຖິງຈຸດປະສົງຂອງຄົນລາວນອກ ວ່າເວົ້າເພື່ອຫຍັງ ເພື່ອໃຜ? ຈຸດປະສົງຂອງຄົນລາວນອກທີ່ຈັບມືຖືແຂນ ຮ່ວມຈິດຮ່ວມໃຈກັນ ທຸກມື້ທຸກແລງ ອອກມາເວົ້າ ມາຕໍ່ຕ້ານ ກໍເພື່ອຊີ້ແຈງ ແລະ ຕີແຜ່ເຖິງບັນຫາຕ່າງໆ ທີ່ເກີດຂຶ້ນຢູ່ໃນລາວ ຕັ້ງແຕ່ອະດີດຈົນເຖິງປັດຈຸບັນ, ການເປັນຢູ່ ທັງຄວາມເດືອດຮ້ອນຂອງຄົນໃນຊາດ ແລະ ຜົນກະທົບຈາກຊາວຕ່າງດ້າວທີ່ເຂົ້າມາລົງທຶນໃນລາວ, ຊຶ່ງເຮັດໃຫ້ພີ່ນ້ອງລາວ, ລູກລາວຫຼານລາວໄດ້ແຕກໜີໄກບ້ານ ໄປຂາຍແຮງງານຢູ່ປະເທດເພິ່ນ, ຮວມເຖິງຜູ້ນຳຜະເດັດການປ່າເຖື່ອນທີ່ໄດ້ກະທຳຕໍ່ປະຊາຊົນຂອງຕົນເອງ ແລະ ສິ່ງສຳຄັນ ຢາກທ້ວງຕິງເຖິງສິດທິເສລີປະຊາທິປະໄຕຂອງຄົນໃນຊາດໃຫ້ເກີດຂຶ້ນ, ໃຫ້ມັນສົມກັບຄຳແອບອ້າງຂອງລັດຖະບານຄອມມູນິດທີ່ໄດ້ໃຫ້ຊື່ວ່າ ປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ບໍ່ແມ່ນປະຊາທິປະໄຕທີ່ຈອມປອມ, ແຕ່ປະຊາຊົນບໍ່ມີສິດມີສຽງ. ພວກເຮົາບໍ່ໄດ້ເວົ້າເພື່ອຕົນເອງ, ພວກເຮົາເວົ້າເພື່ອພີ່ນ້ອງລາວໃນທຸກໆຄົນ ທີ່ຖືກບັງຄັບ, ຂູດຮີດ, ຂົ່ມເຫງ, ບໍ່ມີສິດມີສຽງ ຍ້ອນລະບອບປ່າເຖື່ອນຂອງຜູ້ນຳຜະເດັດການ. ປາແດກຢາກຖາມຜູ້ກຳອຳນາດຄອມມູນິດຢູ່ລາວ, ພວກເຂົາເຈົ້າຕ້ອງການຫຍັງກັບຊາວລາວອົບພະຍົບ, ລາວພົ້ນທະເລ, ຈຶ່ງໄດ້ສົ່ງຄົນມາແຊກຊຶມ, ແຊກແຊງ, ສ້າງຄວາມແຕກແຍກຢູ່ຕະຫຼອດເວລາ? ໃນເມື່ອອັນໃດອັນໃດພວກເຂົາກໍເອົາໝົດແລ້ວ, ສົມບັດພວກເຮົາ ທັງສ່ວນຕົວ, ສ່ວນຮວມ ຄືແຜ່ນດິນ, ປະເທດຊາດ. ແຕ່ໄດ້ໄປແລ້ວລະເຂົາເຈົ້າເຮັດຫຍັງ? ເອົາໄປຂາຍໃຫ້ແກວ, ໃຫ້ຕ່າງດ້າວ. ມີຫຍັງແດ່ທີ່ເຫຼືອໃນປະເທດນັ້ນ? ບໍ່ວ່າແຕ່ຄົນລະພີ່ນ້ອງ, ແມ້ແຕ່ສັດຄືໝາ ມັນກໍຍັງຮູ້ວ່າລາວຄອມມູນິດຂາຍຊາດ, ຂາຍແຜ່ນດິນ, ຂາຍລູກຂາຍຫຼານກິນ. ປານນັ້ນເອີ້ນເອົາລາວອົບພະຍົບໃນປະເທດທີສາມໃຫ້ກັບຄືນເມືອປະເທດລາວ ເພື່ອຊ່ອຍສ້າງສາພັດທະນາ. ປາແດກຄິດວ່າຮ້ອງເມືອເພື່ອດູດເລືອດຫັ້ນຕິຫຼາຍກວ່າ. ຖ້າພວກເຂົາມີເຈດຕະນາດີແທ້ໆນະ, ພວກເຮົາກໍແມ່ນລູກລາວຫຼານລາວທີ່ເກີດຢູ່ໃນຜືນແຜ່ນດິນນັ້ນ. ເຫດໃດຄອມມູນິດຈຶ່ງວ່າເປັນຂອງໂຄດພໍ່ໂຄດແມ່ມັນຝ່າຍດຽວ ແລະ ມີເງື່ອນໄຂຮ້ອຍອັນພັນຢ່າງ? ໃຜແນ່ວ່າມັນຖືກ? ຄັນເມືອກໍຕ້ອງມີເງິນຕັ້ງ 500,000. ເປັນຫຍັງບໍ່ປ່ອຍໃຫ້ກັບເມືອສ້າງສາຮ່ວມກັນ ໂດຍທີ່ບໍ່ມີຂໍ້ອ້າງ ແລະ ເງື່ອນໄຂໃດໆທັງສິ້ນ? ທຸກຄົນເຂົາກໍຢາກເມືອຢາມ, ເມືອເຫັນຍາດຕິພີ່ນ້ອງ, ເຫັນບ້ານເກີດເມືອງນອນ, ແຕ່ເມືອຢູ່ບໍ່ໄດ້ ເພາະຍັງມີຄອມມູນິດ. ຫາກເມື່ອໃດມີເສລີປະຊາທິປະໄຕ, ມີການປ່ຽນແປງ, ເຮົາລາວນອກຈຶ່ງຈະເມືອ. ປາແດກຢາກໃຫ້ພີ່ນ້ອງມາອອກຄວາມຄິດຄວາມເຫັນ ແບບອ້າຍຮູ້ສອງນ້ອງຮູ້ໜຶ່ງ, ໂດຍສະເພາະຜູ້ອາວຸໂສທີ່ມີຄວາມຮູ້ ແລະ ປະສົບປະການຫຼາຍ, ໃຫ້ມາເວົ້າຄວາມຈິງໃຫ້ລູກໃຫ້ຫຼານທີ່ເກີດໃໝ່ໃຫຍ່ລຸນຟັງ, ເພາະຄວາມຈິງນັ້ນບໍ່ຄວນປິດບັງ. ມີຫຍັງເຫັນຫຍັງທີ່ເປັນປະໂຫຍດໃຫ້ແກ່ພີ່ນ້ອງລູກຫຼານ, ເຮົາບໍ່ຄວນປິດບັງ, ບໍ່ຄວນປິດໄວ້. ການທີ່ບໍ່ອອກປາກອອກສຽງ, ບໍ່ເວົ້ານັ້ນ, ມັນບໍ່ແຕກຕ່າງຫຍັງກັບການທີ່ເຫັນພ້ອມ. ທີ່ປະເທດທີ່ຈະເລີນທີ່ມີປະຊາທິປະໄຕນີ້ ຄວນອອກຄວາມຄິດເຫັນໃຫ້ຫຼາຍ, ຫຼາຍເທົ່າໃດແຮ່ງດີ. ພວກເຮົາອອກມາຕໍ່ຕ້ານ, ມາເປັນປາກກະບອກສຽງ ເພື່ອການຄົງຢູ່ຂອງປະເທດຊາດທີ່ກຳລັງຈະຖືກແກວກືນກິນ ທີລະໜ້ອຍທີລະໜ້ອຍ. ແລະ ກໍມາເປັນປາກກະບອກສຽງແທນພີ່ນ້ອງທີ່ປາກບໍ່ໄດ້ໄອບໍ່ດັງ. ມີຫຼາຍຄົນອາດບໍ່ມັກໃນຄວາມເວົ້າ ແລະ ສຳນວນຂອງພວກເຮົາ ທີ່ວ່າເວົ້າແຕ່ຄຳຫຍາບຄາຍ ແລະ ກໍມີແຕ່ດ່າກັບດ່າ. ແຕ່ມັນນ້ອຍເກີນໄປ, ເພາະວ່າຕອນທີ່ເຂົາເຈົ້າເອົາແກວເຂົ້າມາເຂັ່ນຂ້າພໍ່ແມ່ພີ່ນ້ອງຊາວລາວເຮົາ ແລະ ເລື່ອງທີ່ເຮົາເວົ້າມານີ້ກໍເປັນຄວາມຈິງ, ເພາະ 30 ກວ່າປີຜ່ານມາ, ຜູ້ນຳຜະເດັດການບໍ່ໄດ້ເຮັດຫຍັງໃຫ້ປະຊາຊົນເລີຍ, ນອກຈາກຮູ້ຈັກແຕ່ກອບໂກຍລູກດຽວ, ທັງໆທີ່ໃຫ້ສັນຍາວ່າຈະເຮັດໃຫ້ປະຊາຊົນຢູ່ດີກິນດີ ແລະ ມີຄວາມສຸກ. ຫາກເຮົາບໍ່ເວົ້າແຮງ, ເຮົາບໍ່ດ່າ, ໝາມັນກໍບໍ່ຕື່ນ. ເພາະວ່າພວກນີ້ມັນເປັນໝາ, ມັນເປັນຈົນ, ຈົນປຸ້ນຊາດ, ມັນບໍ່ມີຄວາມເມດຕາປານີໃຜ. ເວົ້ານຳ, ໃຊ້ໄມ້ຄ້ອນນຳ, ມັນຈຶ່ງພໍດີ. ປະເທດລາວ ໃຜກໍຢາກຢູ່, ບໍ່ຢາກໜີຈາກ, ເພາະມັນເປັນບ່ອນຝັງສາຍແຮ່ແຜ່ສາຍບື, ເປັນບ້ານເກີດເມືອງນອນຂອງພໍ່ແມ່ປູ່ຍ່າຕາຍາຍເຮົາມາແຕ່ດຶກດຳບັນ. ພາສາປາກເວົ້າເຮົາກໍແມ່ນພາສາລາວ. ພວກເຮົາໜີມາເພາະວ່າເຮົາບໍ່ມັກລະບອບມາຍນາຍແກວ. ເຖິງເຮົາຈະມາຢູ່ດີກິນດີ, ປ່ຽນສັນຊາດເປັນອາເມລິກັນ, ຝຣັ່ງ, ອົດສະຕາລຽນ, ຄາເນດຽນ, ແຕ່ເຊື້ອຊາດເຮົາກໍແມ່ນລາວ. ເຮົາຍັງຖືວັດທະນະທຳລາວ. ພວກເຮົາບໍ່ເຄີຍລະຮີດ ບໍ່ເຄີຍລະຖິ້ມຮີດ 12 ຄອງ 14 ປະຕິບັດບໍ່ລະຮີດໃຫ້ໝອງ ບໍ່ລະຄອງໃຫ້ເສົ້າ ຮູ້ບຸນຄຸນຂອງບິດາມານດອນ ຈຽມເຖົ້າຈຽມແກ່ ໃຫຍ່ເອີ້ນລຸງ ສູງເອີ້ນປ້າ ໄປຕົກຢູ່ບ່ອນໃດກໍຍັງກິນເຂົ້າໜຽວກັບປາແດກ ຟັງສຽງແຄນສຽງລຳ ຄືກັບຢູ່ບ້ານເກົ່າເຮົາ. ບໍ່ຄືພວກທີ່ເອີ້ນຕົນເອງວ່າລາວ ແຕ່ກັບເປັນລາວລິງ. ພວກນີ້ມັນເປັນໝາຂີ້ຂ້າ ລູກແກວຂີ້ຫິດຮັບໃຊ້ ໄປຍ້ອງຍໍ ແລະ ກະດົມດາກພວກຜະເດັດການລາວແດງ ທີ່ບູຊາລັດທິມາກເລນິນ ບູຊາໂຮຈິມິນ. ພວກນີ້ບໍ່ສົມຄວນເກີດມາເປັນຄົນລາວ. ພວກເຂົາເຈົ້າເກີດມາເສຍຊາດ. ຂອບໃຈທຸກຄົນ.